ກູດ ມີຄົນຖາມເຂົ້າມາວ່າ ການປູກໝາກພ້າວນີ້ນະ ເຮົາຄວນປູກຫ່າງກັນຈັກແມັດ? ທີ່ຈິງແທ້ການປູກໝາກພ້າວນີ້ເນາະ ທີ່ຈະໃຫ້ມັນສົມບູນ ຫຼືວ່າໃຫ້ມັນໄດ້ມາດຕະຖານຂອງມັນນະ ທີ່ຈິງແທ້ຕ້ອງຫ່າງກັນຢູ່ລະດັບ 6 ແມັດ. 6 ແມັດ. ອັນນີ້ 6 ແມັດໃດ໋ ຖ້າວ່າດິນກວ້າງເກີນກວ້າງ ຖ້າດິນເຮົາຫຼາຍຫັ້ນນະ 6 ແມັດ 50 ຍິ່ງດີ ເພື່ອວ່າໃບຂອງມັນຈະບໍ່ຊົນກັນ. ແຕ່ວ່າມາດຕະຖານຂອງເຂົາເຈົ້າກໍ 6 ແມັດ. ໂອ້ ມາດຕະຖານແມ່ນ 6 ແມັດເນາະ. ແມ່ນ. ແຕ່ຖ້າວ່າຜູ້ໃດດິນກວ້າງນີ້ກໍ 6 ແມັດ 5 ນີ້ແຮ່ງດີເນາະ. ແມ່ນ ແຮ່ງດີ ເພາະວ່າເວລາມັນຈະຮັບແສງແດດໄດ້ແລ້ວ ໃບຂອງມັນນະຈະບໍ່ປະສານກັນ. ໂອ້ ຄືຕົວຢ່າງອັນນີ້ເນາະ ສວນນີ້ ອັນນີ້ກໍເປັນສວນທີ່ວ່າເຮົາປູກໄດ້ 3 ເດືອນແລ້ວເນາະ ອັບເດດ ມາອັບເດດຄັ້ງທີ 3 ຄັ້ງທີ 3 ເນາະ ເພາະວ່າຄົບຮອບ 3 ເດືອນທີ່ເຮົາລົງຄລິບມາ ກ່ອນການ ໄລຍະການປູກ ແລ້ວກະໄລຍະທີ 2 ຄືອັບເດດ ແລ້ວນີ້ເປັນໄລຍະທີ 3 ຫຼັງຈາກສິ້ນລະດູຝົນເນາະ. ໂດຍ. ເຮົາມາເບິ່ງຄວາມ ນີ້ບໍ່ ຄວາມແຕກຕ່າງ ຄວາມແຕກ ມາເບິ່ງ 3 ເດືອນຜ່ານມາ. ແມ່ນ ມັນແຕກຍອດຫຼາຍແລ້ວເດ້ເນາະ. ມັນແຕກຍອດຫຼາຍ ອັນນີ້ເອີ້ນວ່າທີ່ເຮົາເຄີຍລົງຄລິບຜ່ານມາເນາະ. ເຮົາມາເບິ່ງກົກຕໍ່ໆໄປດູມັນເປັນແນວໃດ. ແລ້ວເຮົາປູກໄດ້ 3 ເດືອນແບບນີ້ແລ້ວເນາະທຸກຄົນ ມັນໄດ້ແບບນີ້ແລ້ວ ເຮົາຊິດູແລຮັກສາອີ່ຫຍັງມັນຈັ່ງໃດຕໍ່? ເພາະວ່າຕໍ່ໄປນີ້ນະເນາະ ມັນສິ້ນລະດູຝົນແລ້ວເນາະ ຫຼັງຈາກສິ້ນລະດູຝົນນີ້ເອີ້ນວ່າຄວາມແຫ້ງແລ້ງມັນຈະເກີດຂຶ້ນມາເນາະ. ສະນັ້ນເຮົາຄວນວ່າ ຖ້າວ່າເຮົາມີຝຸ່ນນະ ເຮົາມີຝຸ່ນໝັກ ຫຼືວ່າຝຸ່ນຫຍັງກໍໄດ້ໃສ່ອີກຮອບໜຶ່ງ ແລ້ວພະຍາຍາມຫົດນ້ຳນະ ຢ່າງນ້ອຍທິດໜຶ່ງໃຫ້ໄດ້ຢູ່ສາມເທື່ອ. ຢ່າງນ້ອຍໃຫ້ໄດ້ຢູ່ສາມເທື່ອ ເພາະວ່າຕໍ່ໄປນີ້ມັນຈະບໍ່ມີຝົນແລ້ວ ມັນສິ້ນລະດູຝົນແລ້ວເນາະ. ເຂົ້າໜາວແລ້ວກະ ມັນເຂົ້າລະດູໜາວ. ແມ່ນ. ເຂົ້າລະດູໜາວ ແລ້ວກະວິທີການປ້ອງກັນແມງໄມ້ກະຕ້ອງໃຫ້ສະໝ່ຳສະເໝີ ວິທີການປ້ອງກັນແມງໄມ້ເນາະ ເຫັນບໍ່ ຕົ້ນຂອງມັນເຫັນບໍ່ ຫຼັງຈາກ 3 ເດືອນໄປບໍ່ ແຕ່ທຳໄດ້ມາຄູນຂອງມັນຈະໃຫຍ່ ເລີ່ມໃຫຍ່ຂຶ້ນບໍ່? ເລີ່ມໃຫຍ່. ມັນກໍ ຕ່າງຕາໄປຫຼາຍເດ້ເນາະ. ຕ່າງຕາໄປຫຼາຍເດ້ ເຮົາເບິ່ງແຕ່ລະຕົ້ນລະຕົ້ນກໍໄດ້ເດ້ບໍ່? ແລ້ວປ້ອງກັນແມງໄມ້ນີ້ກໍຄືຕຸກູດວ່າເນາະ ໃສ່ອີ່ຫຍັງແດ່ກໍ? ປ້ອງກັນແມງໄມ້ນີ້ ສ່ວນຫຼາຍສວນຂອງເຮົານີ້ຈະບໍ່ໃຊ້ເຄມີເນາະ ຈະໃຊ້ແບບອັນນ່າ ຊີວະພາບ ກໍຄືນ້ຳໝັກໝາກໄມ້ບໍ ນ້ຳໝັກຈຸລິນຊີຕ່າງໆ ທີ່ເຮັດໃຫ້ກ່ຽວກັບພວກແມງໄມ້ພວກນີ້ໃຫ້ມັນ ບໍ່ໃຫ້ມັນເຂົາຢູ່ໄດ້ນະ ພວກຂົມໆ ຂົມໆ ຂຶ້ນປູດຂາດໆ ແມ່ນຫຍັງ ແມ່ນຫຍັງ ແບບພວກອັນນັ້ນ ນ້ຳສົ້ມຄວັນໄມ້ ນ້ຳສົ້ມຄວັນໄມ້ບໍ ຫຼືວ່ານ້ຳໝັກໝາກໄມ້ ໝາກໄມ້ທີ່ມັນ ຫຼືວ່າມັນນ້ຳໝັກປາ ນ້ຳຫຍັງພວກນີ້ນະ ຕ່າງໆ ພວກນີ້ນະ ເພື່ອວ່າໃຫ້ເຂົາ ສັບປ່ຽນກັນໄປເນາະ ສັບປ່ຽນກັນໄປ ເພື່ອວ່າໃຫ້ເຂົາບໍ່ລຶ້ງສະພາບຂອງມັນ. ໂຄນມັນໃຫຍ່ເດ້ເນາະ. ໂຄນນີ້ບໍ່ ໂຄນມັນໃຫຍ່ຂຶ້ນໜ້ອຍໜຶ່ງ ວ່າ ອັນນີ້ເອີ້ນວ່າ ຖ້າວ່າຕົ້ນພ້າວນີ້ນະລະ ຖ້າວ່າເຮົາດູແລໄດ້ຕອນຢ່າງນ້ອຍນະ ມັນຈະເຫັນວ່າໂຄນຈະໃຫຍ່ ແບບມັນ ຂະຫຍາຍໄວ ມັນຂະຫຍາຍໄວ ແລ້ວກໍເບິ່ງຮອບໆ ມັນກໍຕົ້ນຕໍ່ໄປ ໃຫຍ່ໄວ. ເຫັນບໍ່? ຕົວໃດກໍແຕກຍອດເບິດ. ທຸກຕົ້ນກໍງາມເບິດເນາະ.